ສົດໆ ໄປໃສ່ບາດກັນເດີເນາະ ໄກ່ສົດໆ ໄປໃສ່ບາດກ່ອນ. ໄຂ່ຂາວນີ້ແມ່ນໄຂ່ເປັດເນາະ ໄຂ່ເປັດ. ມັນຄືຕິດແທ້ ຄືຊິບໍ່ໄດ້ປອກຫຼາຍແລ້ວຕິ ປາວແບບນີ້ເນາະ. ເມື່ອໃສ່ບາດແລ້ວ ອັນນີ້ໄຂ່ໄກ່ລ້ຽງຂອງແທ້ ນີ້ກໍຊິແມ່ນເປັດ. ຫາຍາກຊິໄດ້ກິນໄຂ່ເປັດຢູ່ເມືອງນອກເນາະ ຖ້າຜູ້ໃດບໍ່ລ້ຽງກໍບໍ່ໄດ້. ເຮັງໆ ລວຍໆ ເດີ ຂອງບໍລິສຸດເນາະ. ບອກໄກ່ ປາວ. ໄກ່ລ້ຽງ ໄກ່ລ້ຽງເນາະ. ເພິ່ນສັກເຂົ້າຢູ່ ເຮົາກໍເລີຍມາປອກໄຂ່ໃສ່ພາເຂົ້າເພິ່ນ ເປັນຂອງທານບໍລິສຸດເນາະ. ກາບເອົາໃຫ້ເດີ ເປົ່າຫຼາຍ. ຊື່ຫຍັງລະກໍ ທ້າວພົງບໍ ທ້າວຫຍັງກໍ ລືມຊື່ ພົງ ພົງເນາະ. ອະໄລ ໄປເຫັນເຈ ແມ່ນຫຍັງ ຊອງຫຍັງ ນາງງາມ. ພີ່ນ້ອງໄດ້ບຸນນຳກັນເດີ ເຮັງໆ ລວຍໆ ເຮັງໆ ລວຍໆ ຢູ່ດີມີສຸກ ຢູ່ດີມີໄຊ. ປອກໄຂ່ສົດ ອຸ້ຍໆ. ໄຂ່ໄກ່ລ້ຽງພີ່ນ້ອງ. ທັງຟ້າວ ທັງຟ້າວ ບໍ່ມີເຈົ້າຂອງ ຂອງນາງເພັດ ຂອງນາງເພັດ ເອົາໂລດ ແບ່ງກັນ. ໂອ້ຍ ຄືມືດແທ້. ໂດຍ ໄຂ່ມາຕັກບາດ. ໂດຍ ຜູ້ງາມ. ໂອ້ຍ ສາທຸ ງາມຕະຫຼອດການເດີ ງາມຄືອີແມ່. ແມ່ວ່າຊິຕົບ. ໂດຍ ເຈົ້າບໍ່ທັນ. ໂດຍ ໂດຍ ເພາະວ່າເຈົ້າກໍໄຂ່ງາມເນາະ. Thank you, thank you. ສະບາຍດີເອື້ອຍພູ. ອຸ້ຍ ຢູ່ວັດນີ້ແຫຼະ. ໄດ້ເທົ່ານີ້ ຟ້າວໄປຂີດອາຈານກ່ອນ. ໂອ້ຍ ຂະນ້ອຍຂໍໃສ່ບາດໄຂ່ ໄຂ່ລ້ຽງເອົາແດ່ຂະນ້ອຍ ປອກມື້ກີ້ນີ້. ສາທຸ. ໄຂ່ເປັດ ໄຂ່ເປັດ ເຈົ້າຄູບາ. ໄຂ່ເປັດ. ອັນນີ້ເດ້ ລ້ຽງເອົາ ລ້ຽງເອົາ. ໃຫຍ່ສຸດແລ້ວໃດ໋. ໄດ້ຈັກໜ່ວຍເນາະ ຈານໄຂ່. ໄຂ່ລ້ຽງ ໄຂ່ລ້ຽງ. ໂອ້ ພໍດີເລີຍ ອາຈານເອົາ ພໍດີເລີຍ. ໂດຍ ສາທຸ. ບໍ່ເອົາກະເອົາໃຫ້ຂະນ້ອຍແດ່ ໄຂ່ໄກ່ລ້ຽງ ເພິ່ນລ້ຽງ ເພິ່ນເອົາເຂົ້າໃຫ້ຢູ່. ຈັບເອົາເລີຍຂະນ້ອຍ ຈັບເອົາເລີຍອັນໜຶ່ງ. ບໍ່ ມືເປື້ອນບໍ່? ມັນຊິຮອດພຸ້ນກໍບໍ່ຮອດ. ເອົາບໍ່? ໄຂ່ລ້ຽງ ປັກເອົາເລີຍ. ໂດຍ ສາທຸ. ບໍ່ຮອດ ອັນໜຶ່ງ ເຫຼືອອັນໜຶ່ງ ຍັງໜ່ວຍດຽວ. ດຽວໄປປອກມາໃຫ້ໃໝ່. ໄຂ່ລ້ຽງ. ກຳລັງມາເອົາອີກຢູ່ ບໍ່ແລ່ນທັນ ບໍ່ທັນ ຄືໄດ້ໜ່ວຍດຽວມີສອງອົງ ເພິ່ນວ່າ. ເດີພີ່ນ້ອງເດີ ອະນຸໂມທະນາສາທຸ ເຮັງໆ ລວຍໆ ຢູ່ດີມີແຮງເດີ ສາທຸ ສາທຸ. ບຸນຮັກສາທຸກໆທ່ານເດີພີ່ນ້ອງເດີ ກົດຕິດຕາມໃຫ້ແດ່ ທັງສະອອນແຊບ TikTok and YouTube ເດີ ເຮັງໆ ລວຍໆ ເຮັງໆ ລວຍໆ.